ຮຽບຮ້ອຍແລ້ວ ຕົກໃສ່ຫົວບາດດຽວເລີຍ. ເຂົ້າຖ້ຳ ເຫັນແລ້ວ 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 ພຸ້ນ. ປາ ໂຕໃຫຍ່ອີ່ຫຼີພຸ້ນ. ໂຕບັກໃຫຍ່ ໂຕປະມານ 2 ໂລເລີຍ. ເບິ່ງເກັດມັນ ບໍ່ແຮງບໍ່ໝັ້ນໃຈວ່າເປັນງູ. ທັກທາຍສະບາຍດີຕອນເຊົ້າ ສະບາຍດີພີ່ນ້ອງໝົດທຸກຄົນ. ຕອນນີ້ກຽມໄປລັດເຊົ້າ ພາກັນຕື່ນນອນແລ້ວກໍບໍ່ພາງນີ້ ເລີ່ມແຈ້ງແລ້ວ ແຈ້ງຄັກແລ້ວ. ທາງນີ້ໄກ່ຂັນ ເບິ່ງ ທີ່ລອງໄປທາງນີ້ ບໍ່ເຄີຍໄປຈັກເທື່ອນີ້ ມາຮ່ອມນີ້ນະ ເລາະໄປເບິ່ງ ສຽງໄກ່ຂັນ ສຽງກະຮອກຢູ່ພຸ້ນ. ລອງລຸ້ນພີ່ນ້ອງເອີຍ ຊິມາຫຼືບໍ່. ບໍ່ເຫັນກະຮອກ ບໍ່ເຫັນໄກ່ ໄກ່ບໍ່ຕ້ອງເຖິງ ສຽງໄກ່ຂັນ. ປຸ ບໍ່ຮູ້ເປັນສຽງຫຍັງຮ້ອງນະ. ໂອ້ຍ ກະຮອກບໍ່ຖືກ ກະໄດ້ນົກ ນົກຈະໄດ້ວະ ນົກຫົວຄວັນ ນົກຫຍັງ ນົກມາເຈາະຕົ້ນໄມ້. ກະຮອກໂຕນີ້ຫຼັກແຮງອີ່ຫຼີ ມັນແປນ ໂຕນີ້ມັນເປັນດ່ານ ເປັນປ່າໂຄກ. ໂອ້ຍ ນົກກວ່າຊິໄດ້ໄລ່ ສົບມັນນະແຫຼມຄົມເລີຍ ໃສ່ສຳລັບເຈາະຕົ້ນໄມ້. ພັກຜ່ອນກ່ອນ ເພາະໄກ່ປ່າກໍບໍ່ໄດ້ຍິງຊ້ຳ. ເທື່ອນີ້ທັງໄກ່ປ່າ ທັງກະຮອກ ທັງແລວ ທັງນົກ ສາລະພັດ ໄດ້ຍິງແຕ່ນົກໂຕດຽວ. ນີ້ ບໍ່ແຮງຍິງກະຮອກ ກະຮອກຢູ່ບັກນີ້ ຍິງຖືກນີ້ກ່ອນ ເພາະວ່າມັນເຈາະແຕ່ກອງບໍ່ຢາກແຈ້ງ. ພູເພິ່ງຢູ່ມັນມົງປະມານ 10 ກວ່າແມັດ ຕັ້ງປືນນະ 30 ແມັດ 40 ແມັດ. ແປນຄັກອີ່ຫຼີ ບໍ່ຮູ້ມີຫຍັງຢູ່ນີ້. ເລັບ ລອງລົມຄວັນເບິ່ງ ບາງທີມີແລ່ນຢູ່. ເມື່ອກີ້ນີ້ບໍ່ເຫັນຫຼັງນີ້ນະ ບໍ່ຮູ້ວ່າກົກນີ້ຫຼືກົກນັ້ນ ຫຼືວ່າກົກນີ້ ປະມານສອງສາມກົກ ໄດ້ຍິນສຽງແລ່ນມັນອອກຈາກໂກນ ແຕ່ແນມຫາບໍ່ເຫັນ ຫຼືວ່າມັນຂະຫຍັບຈາກໂກນນັ້ນນະ ມັນນອນຕີງ ມັນກວາດ ກວາດ ກວາດມັນ ແບບນັ້ນແຫຼະ ມື້ວານນີ້ຈຶ່ງໄດ້ນະ ແຕ່ແນມຫາບໍ່ເຫັນ ໃນບໍລິເວນສາມກົກນີ້ແຫຼະ. ຕາມຟັງສຽງແລ່ນ ໜ້າຈະແມ່ນແລ່ນຕົວໃຫຍ່ ກໍເລີຍມາລົມຄວັນເບິ່ງກົກນີ້ນະ. ບໍ່ເຫັນຫຍັງອອກ ແຕ່ວ່າຮອຍນີ້ ຮອຍເລັບ ໜ້າຈະບໍ່ແມ່ນກັບແກ່ ໜ້າຈະແມ່ນພວກແລ່ນ. ເລັບນີ້ຕົວໃໝ່ຕົວເກົ່າ ວາຍເບິດເຖິງ. ເລັບນີ້ນະ ບໍ່ຂຶ້ນ. ຖືວ່າຕອນນີ້ໄຟດັບຮຽບຮ້ອຍແລ້ວ ເຮົາກໍປະ ບໍ່ເຫັນຫຍັງຕົກລົງມາ. ຈັ່ງໃດກໍວ່າອີກແລ້ວ ທຳລາຍໄມ້. ອັນນີ້ຄືເຮົາລົມກັນຊື່ໆ ແລ້ວກະໄຟດັບຮຽບຮ້ອຍ ແລ້ວກະບໍ່ເຫັນຫຍັງອອກຕົກລົງມາ ເຮົາກໍໄປ. ຢ້ານຜູ້ບາງຄົນບໍ່ເຂົ້າໃຈວ່າເຮົາຈູດປະໃຫ້ໄມ້ຕາຍລ້າໆ ບໍ່ດອກ ເຮົາກໍຈູດເພາະຄວັນມັນຂຶ້ນຊື່ໆ. ໂອ້ ກະຮອກເມື່ອກີ້ນີ້ມັນອອກຈາກກົກຫວ້ານີ້ ເບິ່ງໝາກຫວ້າລົ້ມ ຫຼົ່ນເຕັມຢູ່. ສະເພາະແຕ່ສຽງນົກກໍໄດ້ຍິນເມື່ອກີ້ນີ້ ນີ້. ມາດັກແຕ່ເຊົ້າ ໄດ້ຍິງຢູ່ ບໍ່ຮູ້ວ່າມີ. ກຳລັງສຸກເລີຍ. ຫາເກັບເອົາໜໍ່ໄມ້ໄຜ່ໃໝ່ນີ້ ໜໍ່ງາມໆເລີຍ. ວ່າຊິບໍ່ເອົາ ແຕ່ອົດບໍ່ໄຫວ ເຫັນຫຼາຍບ່ອນ ເພາະທ່ານນີ້ໄຟໄໝ້ເບິດ ແລ້ວກໍຊິເກັບດອກກະຈຽວພ້ອມ. ບໍ່ໝັ້ນຢ່າງໜຶ່ງກໍພໍໄດ້ຢ່າງໜຶ່ງນະ ຈະໄດ້ກໍເປັນອາຫານຄືເກົ່າ. ເຫັນແລ່ນອີກແລ້ວ ແລ່ນມາແຕ່ພຸ້ນ ປະມານສາມໝູ່ບ້ານນີ້ແຫຼະ ແລ່ນມາທາງນີ້ແລ້ວ ໜ້າຈະເຂົ້າແຖວຖ້ຳເລີຍ ຕົວໃຫຍ່ອີ່ຫຼີ. ໂອ້ຍ ໄຟສາຍກໍບໍ່ໄດ້ມາ. ຢູ່ໃສລະບາດນີ້? ບໍ່ໝັ້ນໃຈວ່າມັນຢູ່ແຖວໃດ. ແລ່ນເຫັນວ່ານີ້ໂລດນີ້ ມັນກໍແລ່ນລົງມານີ້ ເຫັນຄານີ້ ຄິດວ່າໜ້າຈະເຂົ້າຖ້ຳພຸ້ນແຫຼະ. ແລ້ວຕົ້ນໄມ້ແຖວນີ້ກໍມີແຕ່ຕົ້ນໄມ້ນ້ອຍນະ ບໍ່ມີຕົ້ນໄມ້ໃຫຍ່ ມີແຕ່ຕົ້ນນີ້ຕົ້ນໃຫຍ່ ແລ້ວກໍພຸ້ນ ພາກເບິ່ງນັ້ນ ໂຕນີ້ໜ້າຈະບໍ່ຂຶ້ນ. ຄິດວ່າມັນເຂົ້າຖ້ຳຫຼາຍກວ່າ ແຕ່ວ່າບໍ່ຫຍັງ ລອງເຍືອງ ລອງສ່ອງເບິ່ງຕາມຖ້ຳ ສັງເກດວ່າບໍ່ເຫັນມີຮູ ບໍ່ເຫັນມີຫຍັງ ມີແຕ່ຫີນຊື່ໆ ມີແຕ່ບ່ອນນັ້ນ. ຄັນມັນເຂົ້າກໍບ່ອນດຽວແຫຼະ ແຕ່ວ່າເຍືອງຫາບໍ່ເຫັນ ຮູນ້ອຍໆ ແລ່ນໂດນໃຫຍ່ ເມື່ອວານນີ້ ມັນຂຶ້ນໄປກົກໃດ ລົງມາເກືອບຊິຮອດແຫຼະ ມັນເຫັນມັນກໍແລ່ນເລີຍ ແຕ່ມັນແລ່ນບໍ່ໄຫວ ບໍ່ຫຍັງກໍບໍ່ໄດ້ແລ່ນນຳ ເພາະມັນຊັນ. ແຖວນີ້ກໍບໍ່ເຫັນ ງຶດແຮງອີ່ຫຼີ. ມີແຕ່ບ່ອນນີ້ເປັນຮູໜ້ອຍໜຶ່ງ ສ່ວນແຕ່ນີ້ພຸ້ນໄປພຸ້ນບໍ່ມີຮູ. ແຕ່ແຖວນີ້ບໍ່ຫຍັງກໍເບິ່ງມາແລ້ວບໍ່ເຫັນ ແຖວນີ້ກໍສ່ອງໄປຈະ ຈົນເບິດເລີຍ. ຍ່າງໄປບໍ່ເຫັນ. ໂອ້ ເສຍດາຍແລ່ນນີ້ພີ່ນ້ອງເອີຍ. ແລ່ນບັກໃຫຍ່ອີ່ຫຼີ. ບໍ່ໜ້າຈະຂຶ້ນດອກຕົ້ນໄມ້ ແລ່ນໃຫຍ່ນະ. ຂຶ້ນກໍບໍ່ສູງ. ຫາຕົ້ນໄມ້ໃດກໍບໍ່ເຫັນ. ເບິ່ງນີ້ແຫຼະ ເປັນຮູໜ້ອຍໜຶ່ງ. ບໍ່ແຮງໝັ້ນໃຈນຳນີ້ຫຼາຍກວ່ານີ້ ເພາະເຫັນຮອຍມັນຢູ່ນີ້. ໜ້າຈະນີ້ແຫຼະນີ້. ໄຟສາຍກໍບໍ່ມີ. ຈະໄປທາງໃດວະນີ້? ໂອ້ຍ ເສຍດາຍແລ່ນນີ້. ໃນນີ້ແນ່ນອນ ຕາມເບິ່ງ. ອັນນີ້ບໍ່ແມ່ນ ບໍ່ຮຽງລອງງັດຫີນທາງນັ້ນອອກແລ້ວ ຖືວ່າລົງໄປຮອດພຸ້ນ ລົງຮອດນີ້ ບໍ່ເຫັນ. ຈັກຊິຫາທາງໃດແລ້ວບັດນີ້. ບໍ່ຢາກປະ ຈຳເປັນຕ້ອງປະແລ້ວບັດນີ້. ຫາສຸດທິດທາງເລີຍ. ມັນຢູ່ຫວ່າງນັ້ນໂລດນະ ມັນຢູ່ຫວ່າງນັ້ນ. ແລ້ວຄັນນີ້ມັນສັ່ນ ແລ່ນຄືວ່າແລ່ນລົງມາທາງຫ້ວຍພີ້. ແຕ່ວ່າສັງເກດທາງໃດກໍບໍ່ເຫັນ. ຄັນບໍ່ເຫັນຢູ່ທາງນີ້ນະເຫັນ ມັນລົງໃສ່ ມັນເຂົ້າໃສ່. ນີ້ນະ ນົກຕົວໜຶ່ງ. ແລ້ວ ຄິດວ່ານົກ. ຮຽບຮ້ອຍແລ້ວ ຕອກໃສ່ຫົວບາດດຽວເລີຍ. ຮາໂຫຼ ບໍ່ຟັງຢູ່ບໍ່? ຢູ່ ລະລົງໄປອາບນ້ຳ. ເອີ້ນລາວດູ ເອີ້ນລາວດູ. ໂອເຄ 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 ລາວຊິໂທກັບເດີ. ໂດຍ ໂດຍ ໂດຍ. ໄປແລ້ວ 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 ໄປແລ້ວ. ຕອນນີ້ປະສານຫາບໍ່ພາງມາເກັບແລ້ວ. ຖືກນະ ຖືກແນ່ນອນ ເບິ່ງເລືອດນີ້. ເລືອດ ປາພົ່ນເລືອດ. ຕອນນີ້ພວກເຂົ້າຖ້ຳນີ້ຮຽບຮ້ອຍແລ້ວ. ປະສານຫາສາວມອນໃຫ້ ສາວມອນບອກບໍ່ພາງມາເກັບເອົາ. ເຂົ້າຢູ່ມື້ນີ້ແຫຼະ ງູປະມານ 2 ໂລ. ເຂົ້າຖ້ຳເຫັນແລ້ວ ເຫັນແລ້ວ ເຫັນແລ້ວ. ປ້າ ຕົວໃຫຍ່ອີ່ຫຼີພຸ້ນ. ຍິງງູແລ້ວພີ່ນ້ອງນີ້ ບໍ່ຮູ້ວ່າງູຫຍັງເຂົາເອີ້ນ ມັນເປັນການ ເປັນການ ຍິງຖືກສາມບາດແລ້ວ. ມາປີກາຍນີ້ ກົກນີ້ ແລ່ນເຂົ້າ ຜູ້ໂກນຫັ້ນ. ໂອ້ ປະຊານຳມາພາງເລີຍ ມາ. ໂກນນີ້ ໂອ້ ແລ່ນຫຼາຍຢູ່ເທື່ອນີ້ ແຕ່ວ່າປີນີ້ຍັງບໍ່ໄດ້ເອົາລົງມາ ມາຫາແລ່ນນະ. ເອົາມາຮອດແລ້ວ ເຈີແລ່ນ ແລ່ນ ສ່ຳເມື່ອວານນີ້ເລີຍ ແລ່ນ. ບໍ່ແມ່ນງູຕິ ງູຕ່າງຫາກ ແລ່ນຕ່າງຫາກ. ແລ່ນສ່ຳແລ້ວກັບເມື່ອວານນີ້ນະ ແນວໃດບໍ່ໄດ້ ມັນບໍ່ຮູ້ມັນເຂົ້າໃນໃສ ມັນຕິດໆແລ້ວນະ ແລ່ນໃຫຍ່ ມັນບໍ່ໄປທາງໃດ ມັນເຂົ້າຖ້ຳ ແຕ່ວ່າບໍ່ມີໄຟສາຍນະ. ນີ້ຫວ່າງເທິງນີ້ໜ້ອຍໜຶ່ງນີ້ ເອົາປະມານ 50 ແມັດເດ້. ຜູ້ຈະໄປເບິ່ງຢູ່ພຸ້ນນັ້ນ ໃຫຍ່ເຫັນບໍ່? ຂ້ອຍປາກມັນຍັງແລ່ນມາຫາ ໂອ້ຍ ຂ້ອຍຢ້ານແຫຼະ. ງູນະ ງູຫຍັງ? ກີ້ນີ້ບໍ່ກ້າເຂົ້າ ຜູ້ດຽວບໍ່ຮຽງ. ງູຫຍັງນີ້ນະ? ຈັງຫວະກີ້ນີ້ໃຫຍ່ອີ່ຫຼີເດ້. ໂອ້ ດຳເນາະ. ບໍ່ທັນຕາຍເດ້ນີ້ ຫາງມັນ ໄປຈັບຫາງມັນໄວ້ ນີ້ເອົາໄມ້ນີ້ເກາະ ຢ່າເກາະມາຫາຂ້ອຍເດີ ນີ້ຖືກບັງຄໍມັນ. ຖືກບັງຄໍ ມັນກຳລັງຊິໄປ. ໂອ້ ບໍ່ພາງນີ້ກັບງູນີ້ ຖະໜັດອີ່ຫຼີ. ໂອ້ ໃຫຍ່. ລະວັງໄດ້ມີໂຕແມ່ໂຕຜູ້ເດ້ ຢູ່ໃກ້ນະ ຈະໄດ້ມັນອອກມາ ໂຕແມ່ໂຕຜູ້ມັກຢູ່ນຳກັນ. ຢູ່ ຢູ່ ເຂົາເອີ້ນວ່າຫຍັງ ຊິງດົງບໍ່? ຈັ່ງຫວະ ແບບນີ້ຈະໄດ້ແມ່ນນັ້ນບໍ່? ບໍ່ແມ່ນຕິ ຈັກເຂົາເອີ້ນຫຍັງ ຊິງເສືອ. ແມ່ນຕິ ຊິງເສືອນີ້ແຫຼະ. ພຸ້ນນະ ເບິ່ງນະ ຜູ້ຄົນນາວແຕກແລ້ວຄົນນະ. ເອີຍ ວ້າວ ໃຫຍ່ເນາະ. ໂອ້ ຍັງບໍ່ທັນຕາຍ ເບິ່ງນະ ສາມລູກພຸ້ນ ພຸ້ນ. ໂອ້ ກອດແໜ້ນນະດິ. ໂອ້ ໂອ້ ໂອ້ຍ ໂອ້ຍ ກວ່າວາໜຶ່ງເນາະ. ແມ່ນ ຈະລອງອັນແທກເບິ່ງ ກວ່າວາໜຶ່ງພຸ້ນ. ເບິ່ງກ່ອນ ຮອດບໍ່ 2 ໂລ ຮອດເດ້ເນາະ ບໍ່ຮອດບໍ່? ພຸ້ນ ຍັງເຫຼືອຢູ່ເນາະ. ໂຕບັກໃຫຍ່ ໂຕປະມານ 2 ໂລເລີຍ. ເບິ່ງເກັດມັນ ບໍ່ຮຽງບໍ່ໝັ້ນໃຈວ່າເປັນງູຊິງເສືອບໍ່ ຫຼືງູຫຍັງ ດຳຄືລືຢູ່. ກຳລັງຍ່າງເມືອ ແລ້ວກະເຫັນມັນຢູ່ລັດນາ ເລີ່ມຢູ່ຂ້າມທາງ ຢູ່ຕາມຊາຍຫ້ວຍ. ບໍ່ຮຽງກະຕອກໃສ່ລຳຄໍເລີຍ ຍັງບໍ່ຕາຍ ຕອກໃສ່ທ້ອງອີກ. ຕອນມັນຢູ່ຖ້ຳມັນສອງບາດ ເປັນສາມ. ມາຮອດບ່ອນອາບນ້ຳລຽບຮ້ອຍແລ້ວ ກະຕົ້ມນ້ຳລວກຜັກ ກິນຜັກໄປນຳ. ຄັກເດ້ສຽງນົກໂຕນີ້ນະ ສຽງນົກກະລາງ. ເບິ່ງມື້ນີ້ນະ ແດດບໍ່ຮ້ອນປານໃດ ແດດບໍ່ແຮງປານໃດ. ສ່ວນຫຼາຍມີແຕ່ກ້ອນຂີ້ແມກໜາ. ຕອນແລງມີຝົນບໍ່ຈັກນີ້. ມື້ນີ້ເຮົາຍັງບໍ່ກັບ ກິນເຂົ້າແລ້ວ ແລ້ວຍ້າຍທີ່ພັກບັດນີ້ ຍ້າຍໄປຢູ່ທາງໃຕ້ພຸ້ນ. ຖ້າເອົາປາຂຶ້ນຫ້ວຍແດ່ ເພາະກະເທີນເຮົາໄດ້ມາປ່າແລ້ວ ເຮົາກະຫາຢູ່ຫຼາຍມື້ເລີຍ ໃຫ້ມັນຄຸ້ມຫັ້ນນະ ພໍໄດ້ເກັບອາຫານແຕ່ລະມື້. ລົງໄປຫຼົກຂົນນົກ ນົກໄດ້ມື້ເຊົ້ານີ້. ໄດ້ແລ້ວໂຕໜຶ່ງ ໄດ້ນົກສີ່ໂຕ ຫ້າໂຕ. ສະໝອນເຮັດຫຍັງ? ຕຳແຈ່ວບໍ່? ແກງປາ ແກງປາ. ດີລະ ແກງປາສົດນຳເນາະ ແກງປາໃສ່ຜັກກະແຍງນຳ. ຄືໃສ່ຜັກອັນນີ້ນຳ. ເລີ່ມມີລົມແລ້ວ ເລີ່ມສວຍ ເລີ່ມມີລົມ ແຕ່ວ່າລົມບໍ່ແຮງຊ່ຳນີ້ ພໍດີຢູ່. ນົກກະດົກນ້ອຍນຳ ເຂົ້າມາກິນໝາກອັນນີ້ ໝາກຫວ້ານີ້. ອັນນີ້ແມ່ນອີ່ຫຍັງ ໜຶ້ງຜັກ ໜຶ້ງຜັກຈ້ຳແຈ່ວ. ເບິ່ງມັນອອກ ຕຳນີ້ຫຼາຍເດ. ໂອ້ຍ ໝໍ້ໜຶ່ງກັບໝໍ້ໜຶ່ງ ສູ້ຊີວິດແຮງອີ່ຫຼີ. ມັນນີ້ຄືກັນນົກປາລິວເນາະ ກະດູກນ້ອຍ. ມັນເຂົ້າໝໍ້ຂ້ອຍນະ. ຈ້າງກໍບໍ່ເຂົ້າດອກ ອ້າຍກຳນົດເປັນແລ້ວ. ດັງ. ພໍບໍ່? ແລ້ວແຕ່ຜູ້ຈັດ. ພໍແລ້ວ ພໍກໍພໍ ຖ້າໄປຕໍ່ແລ້ວມັນເພີນໃຈອ້າຍ. ແກງປາສູດສາວມອນ ແກງປາຝີມືສາວມອນ. ຄັກດອກແນວນີ້ນີ້ ໃຫ້ກຳລັງໃຈກັນນີ້ ຜົວຕັດຄລິບ ເມຍຫຼົກຂົນນົກນີ້ ເປັນຕາຊິບໍ່ເມື່ອຍເນາະ ບໍ່ພັງເນາະ. ເມື່ອຍ. ຫຍັບອອກກ່ອນຫັ້ນ ຂ້ອຍອີກຊິນັ່ງໄກຫັ້ນບໍ່ໄດ້ບໍ່? ຕາບໍ່ເມື່ອຍເລີຍ ຜູ້ໜຶ່ງຕັດຄລິບຢູ່ ຜູ້ໜຶ່ງນັ້ນຫຼົກຂົນນົກ. ໂອ້ຍ ຢູ່ຫ່າງກັນກໍບໍ່ໄດ້ແນວນີ້ເນາະ. ຍັງໃໝ່ຢູ່ ຍັງໃໝ່ຢູ່ ຍັງມີໂປຣໂມຊັນຢູ່ຊ່ວງນີ້ເນາະ. ບໍ່ໄດ້ລະຊິເບິດໂປຣໂມຊັນນີ້. ແຕ່ເຮີນເຈົ້າພຸ້ນແຫຼະ. ຂ້ອຍຍັງບໍ່ເບິດເດ້ ຂ້ອຍນະຍັງບໍ່ເບິດໄຟຢູ່ເດ້ດຽວນີ້. ບໍ່ພັງ ຖາມແດ່ ເຈົ້າກັບນ້ອງໄພນີ້ ໃຜຈີບໃຜກ່ອນ? ອັນນີ້ຖາມຄວາມຈິງເລີຍເດ້ ຖາມຈາກໃຈ ແລ້ວກໍຕອບຈາກໃຈບາດນີ້. ເອົ້າ ໃຜຈີບໃຜກ່ອນ? ເຈົ້າ. ເຈົ້າ. ບໍ່ພັງເນາະ. ໂດຍ ຂ້ອຍ. ເຫັນຢູ່ໃສ? ເຫັນຄັ້ງແລກເຫັນຢູ່ໃສ? ຢູ່ແກງ. ແກງໃສ? ແກງລີນ. ແມ່ນ ຢູ່ແກງ ແຕ່ລາວລົງຮັກກໍເລີຍໄປຈີບເລີຍນະ. ໃຜຂໍເຟສໃຜກ່ອນ? ຂໍເຟສຫຼືຂໍເບີ? ຂໍເຟສຂ້ອຍ. ຈະວ່າຢາກໄດ້ຮູບ ຂ້ອຍກໍສົ່ງໃຫ້. ເອົາທຳອິດແລ້ວຂໍເຟສ ແລ້ວສົ່ງຮູບໃຫ້ກັນ ແລ້ວກໍເລີຍມັກກັນເລີຍ. ລາວລົງຮັກຂ້ອຍ. ເປັນສ່ຽວ. ທຳອິດເປັນສ່ຽວກ່ອນ. ສ່ຽວເອົາໄດ້. ສ່ຽວມັກສ່ຽວເນາະ. ອາຍຸລຸ້ນດຽວກັນ ຈັກປີກໍບໍ່ພັງນະ? ປະມານ 19 ຕາມເບິ່ງ 18 ຢູ່ຫັ້ນນະ. ເອົ້າ ສະແດງວ່າຍັງບໍ່ແນ່ນອນ. ໃນສົມຄວນຈະເທົ່າໃດຊະ? 18 ບໍ່ ຄືເຫັນວ່າ ຕອນນັ້ນເບິ່ງ 18 ບໍ່ຮອດ 3 ເດືອນ 18. ທີນີ້ ໂອ້ຍ 13 ເລີຍ. 13 ບໍ່? ພາກຜູ້ເຍົາແລ້ວ 13 ນະ. ເປັນສ່ຳກັນແລ້ວ. ສ່ຳກັນບໍ່? ສ່ຳກັນແລ້ວຈຶ່ງເອີ້ນສ່ຽວເນາະ. ສ່ຽວ. ບໍ່ ອັນເປັນແຟນກັນດົນບໍ່ ຈຶ່ງໄດ້ມາເປັນເມຍ? ປະມານ 2 ປີເນາະ. 4 ປີ. 4 ປີ. ໂອ້. ປາ ດົນອີ່ຫຼີ. ສະແດງວ່າບໍ່ພາງນີ້ຄົບກັນຕັ້ງແຕ່ອາຍຸເທົ່າໃດ? ອາຍຸ 14 ປີເນາະ. ແມ່ນ ປະມານ ດົນອີ່ຫຼີ. ບໍ່ ຜູ້ນີ້ບໍ່ ແປວ່າເວລາໄປປ່າໄປດົງໂທຫາ ໂທນຳຕະຫຼອດນະ? ແມ່ນໆ ຜູ້ນີ້ແຫຼະ. ເອົ້າ ຊ່ວງນັ້ນ ຊ່ວງທີ່ວ່າຂ້ອຍຖາມເຈົ້ານັ້ນ ເລີກກັນແລ້ວ ຄົນໃດ? ໂອ້ ຄົນໃໝ່ແລ້ວ. ຄົນໃໝ່ ບໍ່ແມ່ນຄົນນີ້. ແມ່ນ. ຕອນນັ້ນເລີກກັນຮຽບຮ້ອຍແລ້ວ ຂ້ອຍຖາມວ່າ ສົມມຸດວ່າເຂົາຂໍຄືນດີແລ້ວ ຊິວ່າຈັ່ງໃດ? ແລ້ວຈະຕອບວ່າຈັ່ງໃດຕອນນັ້ນນະ? ຄືນດີໄດ້. ຄືນດີໄດ້. ບໍ່ພາງກໍມີໂມເມັນນີ້ເສີຍ ພີ່ນ້ອງເອີຍ. ສະຫຼຸບກໍຄືບໍ່ພາງຈີບເມຍກ່ອນເນາະ ຈຶ່ງໄດ້. ບັດສາວມອນນີ້ຊະ ໃຜຈີບໃຜກ່ອນນີ້? ບໍ່ ຈັກ. ອັນນີ້ບໍ່ມີໃຜຈີບໃຜເນາະ ເຫັນກັນແລ້ວກໍມັກກັນເລີຍບັດນີ້. ເຂົາເຮັດໃຫ້ບໍ່? ໃຜເຮັດໃຫ້ ແມ່ນພໍ່ເຖົ້າ ໃຫ້ເຂົາລົມໃຫ້ບໍ່ໄດ້ແຫຼະ. ສຸກຮຽບຮ້ອຍແລ້ວ ລວກຜັກ. ບໍ່ແມ່ນ ໜຶ່ງຜັກ ໜຶ່ງຜັກ ແລ້ວແກງໜໍ່ໄມ້. ເວົ້າໄປເລື້ອຍໆ. ແກງປາເວົ້າຜິດ ໜັກແລ້ວຄົນ. ສະບາຍດີຕອນເຊົ້າ. ໄປລັດແລງ. ສະບາຍດີຕອນເຊົ້າເດ້ ພວກເຮົາກຳລັງຊິໄປລັດແລງ. ເຈົ້າໄປນອນກໍຮູ້ ໄດ້ຍິນຊະເນາະ. ໄປນອນ ບໍ່ຕາຍທຸກຄົນ ອັນນີ້ເວົ້າໄປເລື້ອຍ ໆ. ສະບາຍດີຕອນເຊົ້າ ແຕ່ກຳລັງຊິໄປລັດແລງ ຍອມກັນຄຳເວົ້າ. ໂອ້ ລຽບຮ້ອຍ ສຸກລຽບຮ້ອຍ ສຸກລຽບຮ້ອຍ. ເອົາ ຕັກຖ້ວຍດຽວເລີຍເນາະ. ຖ້ວຍດຽວ ດຽວເລີຍ. ສົດນ້ຳຮ້ອນ ໆ. ປາຫຍັງອັນນີ້ນະ? ປາຊອຍ. ແມ່ນເນາະ. ເວົ້າໄປທົ່ວທີບແລ້ວບໍ່ຮູ້. ປາແມງວັນຫຼາຍເລີຍ. ວືໆ ຢູ່ກໍຊິຫຍຸ້ງອີກ. ອາຫານເລີ່ມແຕ່ມື້ມາ ໄກ່ໂຕບໍ່ພັງໄດ້ໂຕແລກເລີຍ ແລ້ວກໍນົກກະຮອກຍັງປີ້ງໄວ້ຢູ່ ແລະ ໄດ້ມື້ນີ້ ພຸ້ນ ໄດ້ນົກສີ່ຫ້າໂຕ. ອັນນີ້ກໍຄືອາຫານທີ່ວ່າຄັນເຮົາໄດ້ແລ້ວເຮົາເກັບໄວ້ ຄັນເຮົາໄດ້ເພີ່ມແຫຼະ ພວກນີ້ເຮົາເກັບໄວ້ ພວກເຮົາໄດ້ກ່ອນ ແຕ່ຄັນເຮົາບໍ່ໄດ້ກໍຊິກິນພວກນີ້ແຫຼະ ເພາະວ່າມື້ນີ້ເຮົາຍັງບໍ່ໄດ້ກັບງ່າຍຢູ່. ຟັງເບິ່ງກ່ອນ ເຂົ້າເຮົາຍັງ ມີແຕ່ນ້ຳເບິດ ແລ້ວກະກິນນ້ຳຫ້ວຍເອົາກະໄດ້ ໜຶ້ງເອົາ. ມາເດີພີ່ນ້ອງ ມາກິນເຂົ້ານຳກັນ. ກິນເຂົ້າບໍ່ຮູ້ຮອບທີເທົ່າໃດແລ້ວນີ້ ສົດນ້ຳຮ້ອນໆນີ້. ເອົາມາ ມາ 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 ກິນແກງປາ ກິນເຂົ້ານຳກັນ. ແຊບອີ່ຫຼີ. ໃສ່ຜັກກະຍໍ ຜັກກະແຍງ ຜິດແລ້ວ ຜັກກະແຍງຫອມໆ ກຳລັງຊິເວົ້າ ຜັກກະຍອມແຮມໆ. ເອົາ ມາເດີ ມາກິນເຂົ້ານຳກັນ. ມາເດີ ມາເດີ ມາ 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 ມາ. ເຂົ້າແຂງເນາະ ໂອພັງເນາະ. ຄົນນ້ອຍໆກໍຈີບເຂົ້າເກັ່ງກັນໄດ້ບໍ່ພັງນີ້. ນ້ອງໄຜ່ກະຈອງບໍ່ພັງໄວ້ຕັ້ງແຕ່ນ້ອຍພຸ້ນ ແຕ່ 4 ປີຄືນຫຼັງ ປາດ. ດົນເນາະ. ສະແດງວ່າຜ່ານມານີ້ ອັນຕອນທີ່ບໍ່ພັງລົມຜູ້ນັ້ນຜູ້ນີ້ນັ້ນ ບໍ່ພັງຫຼາຍໃຈນັ້ນເນາະ. ຮຽນສຸດເຈົ້າຫັ້ນແຫຼະ. ໂອ້ຍ ຢ່າໄປເປັນແບບຢ່າງເຖີດ ແນວບໍ່ດີນະ. ເຮົາຮຽນສຸດເຈົ້າ. ຂ້ອຍນະຮັກດຽວໃຈດຽວ ເກີດມາກໍຄົນດຽວນັ້ນແຫຼະ. ໄປນຳເຈົ້າຕະຫຼອດ. ເກີດມາກໍຜູ້ດຽວນັ້ນແຫຼະ ຄັນບໍ່ມີຜູ້ນີ້ລະແລ້ວແຫຼະ ຂ້ອຍກໍບໍ່ໄດ້ເມຍ. ຜູ້ອື່ນເຂົາບໍ່ເອົາ. ມັນຈະອີ່ຕົນ ລົມຢູ່ ຄົນກິນບໍ່ຕ້ອງລວກ ຄວາຍກິນບໍ່ເຫັນລວກ. ກິນຜັກກິນຫຍ້າໄປນຳພີ່ນ້ອງນີ້. ໂອ້ຍ ກິນເຂົ້າເຊົ້າແຕ່ຕອນທ່ຽງ. 11 ໂມງແລ້ວບໍ? ໂອ້ຍ ເຢີ ຈັບຕຳເອົາແນວນີ້ ເຂົາບໍ່ກິນເຂົ້ານຳເຢີ ກິນເຂົ້ານຳເຢີ ກິນຫຼາຍໆເດີ. ຄັນເຈົ້າຕຸ້ຍຂ້ອຍກໍມີແຮງແລ້ວ ຢ່າງໜ້ອຍກໍ 80 ໂລຊະ. ໂອ້ 80 ໂລ ຂ້ອຍສັ້ນຊ່ຳນີ້ເນາະ. ພໍດີດອກ ຄືກິ້ງແລ້ວໄປທາງໃດກະ ແມັດ 50 ທາງໃດກໍບໍ່ຕ້ອງລົງ. ໄມ່ໄດ້ໂອກາດໄປປ່ານຳເຈົ້າແລ້ວບັດນີ້. ບໍ່ ກໍໄດ້ຄືເກົ່າ ກິ້ງຫັ້ນແຫຼະ. ຄັນເຈົ້ານັ່ງທາງໜ້າກໍຢ້ານນ້ຳຈຸ່ມ ເຫື່ອຈຸ່ມລົງ ລິບລົງເລີຍແຫຼະ. ຄົນອື່ນກໍຊິບໍ່ໄດ້ໄປນຳແລ້ວ ເຂົາບໍ່ພາງກະ. ບໍ່ພາງບໍ່ແມ່ນເມຍສູງກວ່າບໍ່? ບໍ່ຈັກນີ້ ສ່ຳກັນ. ແມ່ນ ສ່ຳໆແຫຼະ. ເອີ ບໍ່ຄືນະ. ມື້ນີ້ເຫັນຂ່າວວ່າຝົນຊິຕົກໄດ໋. ມັນແຈ້ງບອກໃນໂທລະສັບວ່າປະມານ 61 ເປີເຊັນ ແລະ ພາກ ກາງປົກຄຸມດ້ວຍ 50 ເປີເຊັນ. ບໍ່ຮູ້ວ່າຝົນຊິມາຈັກໂມງ ແຕ່ມັນບອກວ່າເລີ່ມ 1 ໂມງໄປຫາ 3 ໂມງ. ຕອນນີ້ແມ່ນ 12 ໂມງປາຍໆ ລົມໜ້ອຍໆ ໜ້ອຍໜຶ່ງ. ບໍ່ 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 ກຽມເຄື່ອງ ກຽມເຄື່ອງ. ຕອນນີ້ນ້ອງໄພກຳລັງປີ້ງນົກ. ນ້ອງໄພກໍດຸດຸ ແມວພາງນີ້ ບໍ່ໄດ້ຢູ່ເດ້ ເພິ່ນບໍ່ໄດ້ຫຼັບບໍ່ນອນ ກາງເວັນກໍພາກັນເຮັດວຽກເຮັດນັ້ນເຮັດນີ້. ປີ້ງນົກຫົກໂຕ ປີ້ງໄວ້ ເພາະວ່າມື້ເຊົ້ານີ້ກິນແຕ່ປາກັບລົກຜັກ ນົກມັນບໍ່ໄດ້ກິນ ປີ້ງໄວ້ ໄວ້ກິນຢູ່ບ້ານ. ແບບຊີ້ແຫຼະຢູ່ປ່າພີ່ນ້ອງ ຄັນຍາມໃດກະພໍໄດ້ກິນ ຍາມບໍ່ໄດ້ກະບໍ່ໄດ້ອົດ. ເກັບຜັກເກັບຫຍ້າແຫຼະ ພວກສຽງໄກ່ຂັນ ສຽງໄກ່ກະຕາກແຖວນີ້ ສະໜັ່ນຫວັ່ນໄຫວຢູ່. ນີ້ຄືບ່ອນຢູ່ບ່ອນນອນ ບ່ອນຢູ່ບ່ອນນອນຂອງບ່າວຮຽງນີ້ ແລະບ່ອນບ່າວພາງ ພາກັນນອນເຕັນ ນອນເຕັນໄຄແດ່ ຍາມນີ້ມີມຸ້ງມີຍຸງ ຄັນບໍ່ມີຍຸງແລ້ວນອນເປແລ້ວມັກເໝົາະສຸດ ເພາະມັນຮ້ອນ. ບ່າວພາງກຳລັງຂົ້ວງູ. ຮຽບຮ້ອຍແລ້ວ ເຮັດແນວໃດບັດນີ້? ມີແຕ່ເອືອບເກືອແລ້ວກໍຊິຕາກໄວ້. ເອີ ເຮັດເປັນຕອນເປັນຕອນແບບນີ້. ໂດຍ. ໂອ້ ໃຫຍ່ເກືອບເຕັມຊາມເນາະ. ແມ່ນ. ໂອ້ ເອືອບເກືອແລ້ວກໍຕາກແຫ້ງໄວ້. ໂດຍ. ເອົາ ເຮັດໄວ້ ເຮັດໄວ້ ຈັກໜ້ອຍກໍໄປແລ້ວ. ໂດຍ. ນີ້ແຫຼະ ບ່າວພາງເພິ່ນເຮັດແບບນີ້ນະ ຄິດວ່າເມືອມື້ນີ້ແລ້ວເພິ່ນຈະມາກິນຢູ່ບ້ານ. ອັນນີ້ກໍເມືອກິນຢູ່ບ້ານຄືເກົ່າແຫຼະ ບໍ່ມີໃຜກິນນຳຢູ່ພີ້ນະ ມີແຕ່ເພິ່ນຊິຕາກແຫ້ງ. ຕອນທ່ຽງມັດເປນອນ ນອນພີ້ ແລະຊ່ວງກາງຄືນແມ່ນນອນເຕັນ ເພາະວ່ານອນເປບໍ່ໄດ້ ມັນເອົາກາງເວັນ. ພາກັນນອນນີ້ ລົມເຢັນໆນີ້ນະ. ໂອ້ ຝົນນະ ໜ້າຈະມາທາງໃຕ້ ເພາະວ່າລົມມັນພັດມາແຕ່ທາງທິດຕາເວັນຕົກໄປຫາທິດຕາເວັນອອກ ກະແສລົມນີ້ນະ. ເບິ່ງໜໍ່ໄມ້ແຕ່ລະກໍນີ້ ອອກຫຼາຍອີ່ຫຼີ ເປັນທຸກກໍເລີຍ ພວກທາງນັ້ນ ທາງນັ້ນແມ່ນເບິດ ໃຫຍ່ກໍມີ ຍາວກໍມີ ໜໍ່ໄມ້ໄລ່ ໜໍ່ໄມ້ຫຍັງກໍມີ ໜໍ່ໄມ້ຫຸ່ນ ໜໍ່ໄມ້ໄຟໄໝ້ນະ ກໍອອກຄືກັນ ແລະໜໍ່ໄມ້ເປັນໂກກແບບນີ້ກໍອອກ ໜໍ່ໄມ້ບົງ ໜໍ່ໄມ້ໄລ່ ເປັນເບິດໜໍ່ໄມ້. ປາດ ລົມພີ່ນ້ອງເອີຍ ເປັນຕາບໍ່ຢາກກັບບ້ານນີ້. ແຕ່ຄັນຝົນຕົກນີ້ ພາບ້ານເຮົານີ້ ເພາະວ່າການກຽມພ້ອມຂອງເຮົາມັນຍັງບໍ່ຫຼາຍ. ຖືວ່າມື້ນີ້ກໍໄດ້ທັງງູ ບ່າວຮຽງນະ ໄດ້ງູ ແລ້ວກໍໄດ້ນົກ ບ່າວພາງໄດ້ປາ ແຕ່ລະມື້ກໍພໍໄດ້ເກັບສະສົມໄວ້. ສຳລັບຄລິບນີ້ຂໍຈົບໄວ້ພຽງເທົ່ານີ້ກ່ອນເດີພີ່ນ້ອງ. ຫຼັງຈາກນີ້ເຮົາກໍຊິໄດ້ຍ້າຍໄປຢູ່ໝ່ອງໃໝ່ບັດນີ້ ຖ້າຕິດຕາມພຸ້ນແຫຼະ ນອນໄຕວ່າຊິໝານຫຼືບໍ່ໝານ. ໄປກ່ອນພີ່ນ້ອງ ບາຍ.